ສຳລັບມື້ນີ້ ໂດຍ ສະບາຍດີເດີ ໂອເຄ ສາມາດເຂົ້າມາສຶກສານຳກັນໄດ້ເນາະ. ສຳລັບມື້ນີ້ຖືວ່າຈະມາວິເຄາະກັນທີ່ກຣາຟ BTC ສຳລັບຜູ້ທີ່ຍອມຮັບຄວາມສ່ຽງໄດ້ ມີທຶນເຢັນ ຢາກເທຣດນຳກະຕ້ອງວິເຄາະ ແລະກະຍອມຮັບຄວາມສ່ຽງໃຫ້ໄດ້ເນາະ ບໍລິຫານທຶນໃຫ້ດີ ຫຼືວ່າໃຜຍັງຍອມຮັບຄວາມສ່ຽງບໍ່ໄດ້ ກໍເບິ່ງເປັນບົດຮຽນກ່ອນກໍໄດ້ເນາະ. ແນ່ນອນການເທຣດມັນມີໄດ້ມີເສຍ ຕ້ອງໄດ້ບໍລິຫານທຶນ ບໍລິຫານຄວາມສ່ຽງໃຫ້ດີໆເນາະ. ຈະເປັນອໍເດີຕໍ່ໄປເດີ້ ຢູ່ທີ່ກຣາຟ BTC ເນາະ ຫຼືວ່າບິດຄອຍ. ຄ່ອນຂ້າງວ່າຊ່ວງນີ້ເປັນຊ່ວງໄຊເວເດີ້ ສັງເກດເບິ່ງເດີ້ ວິລລຽມແຟກທັລກໍໄດ້ເນາະ ຊີ້ລົງແລ້ວກໍຊີ້ຂຶ້ນ ແລ້ວກໍຊີ້ລົງ ແລ້ວກໍຊີ້ຂຶ້ນ ຊີ້ລົງ ແລ້ວກໍຊີ້ຂຶ້ນ ແລະ MACD ຄ່ອນຂ້າງວ່າຂຽວຂາວ ຂຽວຂາວ ຂຽວຂາວແບບນີ້ເນາະ ຄ່ອນຂ້າງວ່າຢູ່ໃນຊ່ວງໄຊເວ ເພາະວ່າກຣາຟອື່ນໆມັນກໍຄ່ອນຂ້າງໄຊເວຄືກັນ ແລ້ວກໍເປັນໄຊເວແບບດີດເນາະ. ວັນເສົາວັນອາທິດຄ່ອນຂ້າງວ່າການຊື້ການຂາຍມັນຈະບໍ່ຫຼາຍໃນທ້ອງຕະຫຼາດ ກໍເລີຍວ່າເກີດຕະຫຼາດໄຊເວຈຳນວນຫຼາຍ. ມາ ຈະເລີ່ມຕົ້ນທີ່ 10 ຫຼຽນເນາະ 250 ນີ້ຢ່າງໜ້ອຍກະກຳໄລຈັກ 50 ຊັ້ນເນາະ ລອງເບິ່ງ. ສຳລັບອໍເດີນີ້ ວິລລຽມແຟກທັລຊີ້ທາງເທິງເນາະ ແລ້ວກະ MACD ຂາວ ຂາຍໜຶ່ງອໍເດີເນາະ ຂາຍໜຶ່ງອໍເດີເນາະ. ຫວັງວ່າມັນຈະລົງມາປິດທີ່ແທ່ງທຽນນີ້ເນາະ ແທ່ງທຽນນີ້ຖືວ່າມັນຢູ່ໃນຊ່ວງທີ່ວ່າໄຊເວ ໄຊເວແລ້ວມັນບໍ່ປິດເຕັມແທ່ງ ແລະ ວິລລຽມແຟກທັລຊີ້ທາງເທິງເນາະ MACD ແລ້ວກະພະຍາຍາມຈະຕັດລົງ ເພາະສະນັ້ນກໍເລີຍຂາຍຕາມຈັງຫວະນີ້ນະ ໂອກາດສູງ. ໂອ້ຍ ນິ່ງໄວ້ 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 ນິ່ງໄວ້ກ່ອນ ນິ່ງໄວ້ ໂອ້ຍ ນິ່ງໄວ້ ໂອເຄ ໂອ້ໂຫ ເກືອບໄປເນາະ ພໍດີມັນຕຳທີ່ວ່າໂຊນແທ່ງທຽນ ແລ້ວກະດີດກັບຕົວຂຶ້ນໄປ ດີວ່າມັນດີດກັບຂຶ້ນມາໄດ້. ນີ້ລະ ຖ້າເປັນຕະຫຼາດວັນເສົາວັນອາທິດ ມັນມັກຈະເປັນຈັ່ງຊີ້ ຕະຫຼາດຊ່ວງໄຊເວເນາະ ກໍຖືວ່າເປັນຕະຫຼາດຊ່ວງອັນຕະລາຍຢູ່. ມາ ຈະໄປ 10 ຫຼຽນ 10 ຫຼຽນຕໍ່ໄປ. ຈັງຫວະນີ້ມາຊື້ຕາມ ຊື້ຕາມແທ່ງທຽນໜຶ່ງ ເພາະວ່າມີການດີດຂຶ້ນຈັງຫວະນີ້ເນາະ ດີດຂຶ້ນໃນແທ່ງປິດເຕັມແທ່ງທຽນນີ້ກະລົງມາເຖິງແລ້ວ ມັນດີດຂຶ້ນບາດດຽວເລີຍເນາະ. ເພາະສະນັ້ນເຮົາຕາມແຮງຊື້ຂຶ້ນໄປຈັງຫວະນີ້ນະ ວິລລຽມແຟກທັລກໍຊີ້ທາງລຸ່ມພ້ອມເນາະ MACD ກໍຖືວ່າຍັງຂະໜານກັນຂຶ້ນໄປ. ເພາະສະນັ້ນອໍເດີນີ້ກໍມີໂອກາດ ຖ້າວ່ານິ່ງໆແບບນີ້ ຂຽວເປັນຂຽວ ໂອກາດສູງທີ່ວ່າຈະປິດຊື້ໄດ້ນະ ໂອກາດສູງ ຈັງຫວະນີ້ນະ ໂອກາດສູງ. ນິ່ງໄວ້ ນິ່ງໄວ້ ສອງ ໜຶ່ງ ວິນໄປ. ຈັງຫວະທີສອງກໍຖືວ່າງາມ. ຖ້າວ່າຕະຫຼາດນິ່ງໆນີ້ກໍໂອກາດສູງເນາະ ໂອກາດສູງເດ້. ຈັງຫວະນີ້ 10 ຫຼຽນຄືເກົ່າ. ໂອ້ ມັນຈະຫຼິ້ນໃນຊ່ວງໄຊເວຊ່ວງນີ້ນະ ຂຶ້ນໆລົງໆແຖວນີ້ເນາະ. ມັນຍັງຂຶ້ນປິດບໍ່ເຖິງແນວເນາະ ຫຼືວ່າແທ່ງຄູ່ລົງມາເນາະ ຄູ່ສອງຂຽວສອງແດງ. ມາ ຕາມແທ່ງຄູ່ຂາຍ ຕາມແທ່ງຄູ່ຂາຍ ບາດນີ້ຂາຍໜຶ່ງອໍເດີ. ເອົ້າ ມັນນີ້ໄຊເວແທ້ໆໄດ໋ ບາງໃດ ວິລລຽມແຟກທັລນີ້ລົງແລ້ວກໍຂຶ້ນ ຂຶ້ນລົງ ຂຶ້ນລົງ ຂຶ້ນລົງຢູ່ ວິລລຽມແຟກທັລນີ້. ຖ້າວ່າແທ່ງຄູ່ແດງ ຄູ່ຂຽວ ຄູ່ແດງນີ້ກໍມີໂອກາດສູງເດ້. ຫວັງວ່າມັນຊິຕັດລົງມາກ່ອນ ຕັດລົງກ່ອນ. ໂອ້ຍ ລົງມາແດງໃຫ້ໄດ້ ແລ້ວກໍຍັງກັບຂຶ້ນໄປເນາະ. ເອົາ ຍັງມີລຸ້ນ ຍັງມີລຸ້ນ ຍັງມີລຸ້ນໜ້ອຍໜຶ່ງ. ເອີບ ລົງມາ ເອີບ ລົງມາ ລົງມາ ບໍ່ລົງຊ້ຳເນາະ. ບາດໜ້ອຍດຽວເນາະ ນາ ດີດລົງມາຊ້ຳບາດນີ້ເນາະ. ມາລົງອໍເດີພັກຕົວນະ ບໍ່ວິນແລ້ວເນາະ. ມາລົງຈັງຫວະພັກຕົວຊ້ຳ ບໍ່ມີວິນແລ້ວ. ໂອ້ ຕາມໂຊນທີ່ວ່າເປັນແນວຮັບ ແລ້ວກໍດີດຂຶ້ນໄປເລີຍ ຈັງຫວະນີ້ນີ້ ຖືວ່າແຮງຊື້ນີ້ຍັງຮຸນແຮງເນາະ. ມາຊື້ໜຶ່ງອໍເດີກ່ອນ. ຈັງຫວະແຮງຊື້ນີ້ຄ່ອນຂ້າງວ່າຕຳປຶບ ດີດຂຶ້ນມາປັບ ຍາກໆຢູ່ ຫຼິ້ນຊ່ວງໄຊເວນີ້ນະ. ປາ ຂຽວແດງ ຂຽວແດງ ຂຶ້ນໄປເຖິງແນວຕ້ານ ແນວຕ້ານກໍຍັງສູງຢູ່ເນາະ. ຈັງຫວະໜຶ່ງ ຈັງຫວະສອງນີ້ ປາດ ວ່າຊິນິ່ງຈັ່ງຊີ້ ຂຶ້ນໄປ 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 ບໍ່ນິ່ງເດ້ ບໍ່ນິ່ງເດ້. ໂອ້ ແຮງຊື້ແຮງຂາຍບໍ່ມາເລີຍບາດນີ້. ຂຶ້ນໄປ ຂຶ້ນໄປ ປາ ໄດ້ປ່ຽນກາບເນາະ ຈັ່ງແບບນີ້ເນາະ. ມາທີ່ດອດຄອຍເດີ້ ມັນຄືເປັນແທ່ງນ້ອຍໆ ພັດອໍເດີຂາຍພັດບໍ່ລົງເນາະ ອໍເດີຊື້ພັດນິ່ງແດງເນາະ. ຈັ່ງຊັ້ນແຫຼະ ເຮັດໃຫ້ເສຍຫາຍທີ່ 15 ຫຼຽນຄືເກົ່າ. ຖືວ່າແນວໂນ້ມກຳລັງເປັນຂາຂຶ້ນເລີຍ ດອດຄອຍນີ້ ແນວໂນ້ມກຳລັງຂາຂຶ້ນ ແຕ່ວ່າມີການປະຕິເສດລາຄາກັບຕົວລົງມາໜ້ອຍໜຶ່ງເນາະ. ໂອກາດທີ່ວ່າຈະຕາມແນວໂນ້ມຂາຂຶ້ນນີ້ກໍມີຢູ່ເນາະ. ມາ ຂໍຕາມແນວໂນ້ມຂາຂຶ້ນເນາະ ຊື້ໜຶ່ງອໍເດີກ່ອນ. ປາດ ຫວັງວ່າມັນຈະບໍ່ກັບຕົວກ່ອນເນາະ. ໂອ້ ຕາມແນວໂນ້ມຂາຂຶ້ນ ຂຶ້ນໄປເລີຍ. ເອີຍ ປາດ ຂຶ້ນໄປ ດີດລົງມາເລີຍ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຕາມເສັ້ນລາຄາແລ້ວ ຂຶ້ນໄປ. ຖືວ່າແຮງຊື້ເຂົ້າມາແລ້ວນະ ຕາມເສັ້ນລາຄາຈຸດໆນີ້ລະ ລາຄາທີ່ວ່າໃກ້ຄຽງນີ້ເນາະ. ຂຶ້ນໄປເຕັມແທ່ງກ່ອນ ເຕັມແທ່ງກ່ອນ ປິດເຕັມແທ່ງ ຂຶ້ນໄປປິດເຕັມແທ່ງ ຂຶ້ນໄປເຕັມແທ່ງ. ນິ່ງໄວ້ ນິ່ງໄວ້ ເອົ້າ ໂອ້ຍ ດີດຊ້ຳບາດດຽວເນາະ ເກີນໄປ. ໂອ້ຍ ຍອມແລ້ວເນາະ ຖ້າຕະຫຼາດດີດແບບນີ້ເນາະ ຂາຂຶ້ນງາມໆແລ້ວ 2 ວິສຸດທ້າຍດີດປັບເລີຍເນາະ. ແທ່ງສະຫຼັບນະ ຂາຍ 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 ແທ່ງສະຫຼັບ ຂາຍ. ໂອ້ຍ ຍັງຈະຂຶ້ນໄປອີກ ລົງມາ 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 ລົງມາຈົນໄດ້ ລົງມາຈົນໄດ້. ຂໍຕາມຕະຫຼາດສະຫຼັບເນາະ. ປາດ ຖ້າຈັງຫວະນີ້ຍັງດີດກໍຢາກຍອມເລີຍເນາະ ລົງມາຍາວຂະໜາດນີ້ເນາະ. ໂອ້ ຫວັງວ່າມັນຈະນິ່ງເຖິງວິສຸດທ້າຍເນາະ ນິ່ງເຖິງວິສຸດທ້າຍເດີ. ນິ່ງໄວ້ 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 ໂອເຄເລີຍ ຈັດໄປ. ຈັງຫວະນີ້ ຈະນິ່ງຈັ່ງຊີ້ນີ້ກໍໄຄເນາະ. ອັນນີ້ ຂຶ້ນໄປແລ້ວກໍຍັງດີດລົງມານີ້ກໍບໍ່ໄດ້ເດ້. ຫຼືວ່າຈາກເທຣນຂາຂຶ້ນມາເຈນເຂົ້າຊ່ອງໄຊເວ ຈຸດໆນີ້ນີ້ ຍາກຢູ່ເນາະ. ຂຶ້ນໄປປິດ ກັບມາຂາຍ ຂໍຂາຍ ຂໍຂາຍຈັງຫວະນີ້. ວິລຳເຟັກໂທຊີຄືໜຶ່ງ MACD ມີການໃກ້ຈະຕະລົງແລ້ວ. ໂອ້ຍ ມາລົງແດງກ່ອນ ລົງມາກ່ອນ ລົງຕື່ມ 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 ວ່າຊັ້ນນະ. ລົງແດງແລ້ວ ວິລຳເຟັກໂທພັດຊີ້ທາງລຸ່ມເນາະ. ແດງໜ້ອຍກໍແດງ ແດງໜ້ອຍກໍແດງ ກັບລົງມາ. ປາດໂທ້ ລົງມາໄດ້ນະ ລົງມາໄດ້ນະ ໄດ້ນະ. MACD ໃກ້ຈະຕັດກັນແລ້ວນີ້ ຖ້າມັນຕັດລົງແດງນີ້ຮ້ອຍ ວິລຳເຟັກໂທກໍຫາຍໄປແລ້ວເນາະ ວິລຳເຟັກໂທຫາຍໄປແລ້ວ. ເຮົາຈະນິ່ງເຖິງວິສຸດທ້າຍ ນິ່ງໄວ້ ໂອເຄ ຈັດໄປ. ຈັງຫວະນີ້ກໍຖືວ່າສຸດຕຶງ ແບບງາມໆ. ເອົາ ໂອ້ ຕັດລົງຂາລົງ ເທຣນຂາລົງງາມໆນີ້ ຈັດເຕັມແທ້ ຈັດເຕັມແທ້. ຈັງຫວະນີ້ ເຂົາຕາມຂາລົງເນາະ ຂາຍ. ໂອ້ຍ ແຕ່ວ່າແຮງຊື້ນີ້ກໍຜັກດັນນະ ສ່ຽງຢູ່ເນາະ ແຮງຊື້ຜັກດັນນະ. ເພາະ MACD ມັນຍັງຂະໜານຕັດລົງແລ້ວນະ. ຈຸດນີ້ແຮງຊື້ຜັກດັນເນາະ ແຮງຊື້ຜັກດັນໜ້ອຍໜຶ່ງ. ປາດ ລົງມາຕໍ່ ລົງມາຕໍ່ ລົງຕໍ່ ເກັບໄປໃຊ້ ເກັບໄປໃຊ້. ໂອ້ຍ ລົງມາແລ້ວກໍຍັງຂຶ້ນໄປອີກ. ໂອ້ ລົງມາ 9 ວິ ຍັງທັນຢູ່ ຍັງທັນຢູ່. ລົງມາ 5 ວິ ພະຍາຍາມຈະລົງ ແຕ່ລົງບໍ່ໄດ້ເນາະ. ປາດ ພະຍາຍາມຈະລົງ ລົງບໍ່ໄດ້. ມັກມາລົງຕອນແທ່ງພັກຕົວຕະຫຼອດເນາະ ແທ່ງພັກຕົວຫັ້ນນະ ຄືເອົາດີ ເອົາດີເອົາດັກແທ້ເນາະ. ໂອ້ຍ ລົງຍາວໆແທ້ ແທ່ງພັກຕົວນີ້. ເທຣນຂາລົງໄດ້ກໍໂອເຄຢູ່. ຍັງຕາມຂາຍອີກໜຶ່ງອໍເດີກ່ອນ ເຈົ້າວ່າແຮງຂາຍນີ້ກໍຍັງຮຸນແຮງຢູ່. ໂອ້ ໂອ້ ຢ່າຟ້າວປິດເຕັມ ໃຈເຢັນ. ລົງມາບັດນີ້ ປາດ ໂອ້ຍ ຈະດີດສົ່ງທ້າຍບໍ່ໄດ້ຕົວະ. ລົງມາກ່ອນ ລົງມາກ່ອນ ເອົາລົງມາ. MACD ຍັງລົງມາງາມໆນີ້. ແຮງຂາຍແຮງທຸບ ໂອ້ຍ ປາດ ມັນຈັ່ງໃດເນາະ ຂຶ້ນໆລົງໆ ຂຶ້ນໆລົງໆຢູ່. ເຈົ້າມັນໃກ້ແນວຮັບຊ່ວງນີ້ເນາະ ໃກ້ແນວຮັບຊ່ວງນີ້ນະ ມັນກໍເລີຍວ່າດີດຂຶ້ນດີດລົງ. ນິ່ງ ນິ່ງ ຈັດໄປ. ໂອເຄ ແນວຮັບນີ້ມັນໃກ້ແນວຮັບເນາະ ມັນກໍເລີຍມີການຕຳແນວຮັບແລ້ວດີດຂຶ້ນໄປ. ໂອ້ ຈັງຫວະນີ້ພຽງແນວຮັບເປະເລີຍເດ້. ເບິ່ງແນວໂນ້ມ ໂອ້ ຖ້າຍໍໜ້ອຍໜຶ່ງຕຳແນວຮັບແນວນີ້ມີໂອກາດຂຶ້ນຕື່ມເດ້. ຖ້າມັນບໍ່ທະລຸລົງມານີ້ ໂອກາດຈະສູ້ຂຶ້ນໄປໜ້ອຍໜຶ່ງເນາະ ຊື້ຂຶ້ນໄປໜຶ່ງອັນກ່ອນ. ປາດ ແຕ່ມັນຂຶ້ນຍາວເກີນນະເນາະ ອັນຕະລາຍຢູ່ ອັນຕະລາຍຢູ່. ໂອ້ ເຈົ້າວ່າມັນຕຳແນວຮັບແລ້ວເກີດການກັບຕົວເນາະ ແລ້ວກໍກືນກິນອໍເດີນີ້ພ້ອມ ຕາມຊື້ຂຶ້ນໄປເລີຍ. ຈັງຫວະນີ້ໂອກາດສູງ ໂອກາດສູງ ຂໍຢ່າງດຽວນິ່ງໄວ້ເນາະ ຖ້ານິ່ງໄວ້ນີ້ໂອກາດສູງເດ້ ຈັງຫວະນີ້ນະ. ຂຶ້ນໄປຢ່າງສວຍງາມ ຢ່າງສວຍງາມ ຈັງຫວະນີ້ຢ່າງສວຍງາມ ເປະ ເປະເລີຍ. ໂອ້ ນິ່ງໄວ້ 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 ນິ່ງ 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 ນິ່ງກ່ອນ ນິ່ງກ່ອນ ນິ່ງກ່ອນ. ໂອເຄ ເກືອບໄປແລ້ວ ເກືອບໄປແລ້ວ ແຕ່ວ່າຈະນິ່ງໃຫ້ກໍຍັງດີເນາະ ນິ່ງໃຫ້ຢ່າງໜ້ອຍ ໜ້ອຍໜຶ່ງກໍດີ. ພະຍາເກືອບຈະລົງມາອີກແລ້ວເນາະນີ້ ດີວ່າວິລຽມ ເຟກໂທມັນຂຶ້ນມາກ່ອນ ສະແດງວ່າແຮງຊື້ນີ້ຜັກດັນວິລຽມ ເຟກໂທ. ອ້າວ ຍັງຈະຫຼຸດມາອີກນະ ອີກແລ້ວຕາມແນວໂນ້ມບໍ່? ມາ ຂໍຊື້ອີກໜຶ່ງອໍເດີກ່ອນເນາະ ຈັດໄປ ຊື້ອີກໜຶ່ງອໍເດີກ່ອນ. ປາດ ວິລຽມ ເຟກໂທເພິ່ນມາຊີ້ທາງເທິງບາດນີ້. ທຳມະດາ ວິລຽມ ເຟກໂທຢູ່ທາງລຸ່ມແລ້ວ MACD ເລີ່ມສີຂາວແລ້ວນະ ສະແດງວ່າແຮງຊື້ເຂົ້າມາແລ້ວ. ອໍ ຈະຫຼຸດລົງມາຊ້ຳ ບາດນີ້ຂຶ້ນໄປກ່ອນ ຂຶ້ນໄປກ່ອນ ຜັກດັນຂຶ້ນ ຜັກດັນຂຶ້ນ. ຕອນນີ້ມັນລັກສະນະວ່າຕຳແຮງຊື້ມັນ ນີ້ຂຶ້ນ ຢ່າງສວຍ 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 ສວຍງາມ ສວຍງາມ. ໂອ້ ເຢັນໄວ້ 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 ເຢັນໄວ້. ໂອ້ຍ ມັກເສືອດກັນຊ່ວງທ້າຍຕະຫຼອດເນາະ ມັກມາເສືອດກັນຊ່ວງທ້າຍນະ ມັນມາຫັກຫຼັງກັນຊ່ວງທ້າຍຕະຫຼອດເລີຍ. ຂຶ້ນໄປຢ່າງງາມ ແລ້ວກໍຍັງລົງມາອີກ. ວ່າເຂດທີ່ວ່າແຮງຊື້ ແຮງຊື້ໝົດເນາະ ແຮງຂາຍເຂົ້າມາຊ່ວງນີ້ນະ. ມາ ຂໍຂາຍໜຶ່ງອໍເດີ ຊ່ວງແຮງຂາຍ. ປາຍໃສ່ພໍດີ ຢ່າຫຼຸດ ຢ່າຫຼຸດ ຢ່າຫຼຸດ. ປາດ ຂໍຢ່າງດຽວຢ່າຫຼຸດເນາະ. ໂອ້ຍ ຫຼຸດຂຶ້ນມາອີກແລ້ວ ກັບລົງມາກ່ອນ. ຫຼຸດລົງມາ ຫຼຸດລົງມາ. ເອົ້າ ເມື່ອກີ້ບັດຊື້ມັນ ບັດຊື້ແຮງຂາຍຈວດ ຈວດ ຈວດເຂົ້າມາເນາະ. ຕອນນີ້ຂາຍພັດແຮງຂາຍຈະບໍ່ມາ ບໍ່ໄດ້ຕິວ່າ. ອໍ ວິລຽມ ເຟກໂທມັນຊີ້ທາງເທິງລະ ແລະ MACD ຍັງບໍ່ຕັດນະ. ລົງມາ ວິນ ໂອເຄ ຈັດໄປ. ຈັດໄປຢ່າງສວຍ ຈັດໄປຢ່າງສວຍ ເອົາແບບສວຍໆ. MACD ພະຍາຍາມຈະຕັດເນາະ ບາດນີ້ເນາະ. ປາດ ແຕ່ MACD ນີ້ ຄືວ່າຢູ່ຊ່ວງໄຊເວ ໄຊເວໜ້ອຍໜຶ່ງເນາະ. ແຮງຂາຍທຸບ ແຮງຂາຍທຸບນີ້. ຂໍຕາມແຮງຂາຍກ່ອນນະ ແຮງຂາຍມັນທຸບ ທຸບ ທຸບນີ້. ຂາຍ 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 ຕາມແຮງຂາຍ. ໂອ້ ຫຼຸດ ປາ ຟ້າວຫຼຸດລົງມາແຮງເນາະ. ຫຼຸດລົງມາ ຫຼຸດລົງມາບາດນີ້. ຖ້າວ່າປິດຂຽວນີ້ ໂອກາດຍິ່ງສູງທີ່ວ່າມັນຈະລົງມາໄດ້ນະ. ແຕ່ວ່າມັນຫຼຸດລົງມາແດງກ່ອນ. ຫຼຸດລົງມາຫາແນວຮັບພີ້ ລົງມາຫາແນວຮັບ ລົງມາຫາແນວຮັບ. ຈັງຫວະນີ້ນະ ຈັງຫວະນີ້ ໂອ້ຍ ຢ່າຂຶ້ນ ຢ່າຂຶ້ນ ລົງກ່ອນ ລົງກ່ອນ. ແດງໜ້ອຍກໍແດງຊະ ແດງໜ້ອຍກໍແດງຊະ. ລົງມາໜຶ່ງ ໜຶ່ງ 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 ວິນ. ໂອເຄ ອໍ ຕາມເປົ້າໝາຍ ອັນນີ້ເນາະ ຕາມເປົ້າໝາຍ. ຍັງອີກໜຶ່ງຫຼຽນ ແຕ່ວ່າກໍຕາມເປົ້າໝາຍແລ້ວແຫຼະ ຈາກ 250 ເນາະ ຂຶ້ນມາ 299 ຂຶ້ນມາ 299. ພາດສູງສຸດໜຶ່ງອໍເດີເດເນາະ. ໂອ້ ພາດສອງອໍເດີຢູ່ນີ້ໜ້ອຍໜຶ່ງ ກໍຖືວ່າ ຖ້າວ່າໄປຕາມສະເຕັບນີ້ກໍຖືວ່າມີກຳໄລແລ້ວເນາະ ນະ. ວິນສອງພາດໜຶ່ງ ວິນສອງພາດໜຶ່ງຊື່ໆ ກໍຖືວ່າໂອເຄຢູ່. ຈັງຫວະນີ້ນະ ໃຜຕາມນີ້ກໍໜ້າຈະມີກຳໄລແລ້ວແຫຼະ. ຊ່ວງນີ້ພາດແຕ່ໜຶ່ງອໍເດີໄດ໋ນີ້ ພາດໜ້ອຍໄດ໋ ໂອເຄຢູ່ໄດ໋ເນາະ. ວິນສອງພາດໜຶ່ງ ວິນສອງພາດໜຶ່ງ ກຳໄລງາມເນາະ. ຈັງຫວະນີ້ກໍກຳໄລງາມໆເລີຍ. ກໍຖືວ່າຫຼາຍຄົນກໍໜ້າ ສຳລັບຜູ້ທີ່ຕາມ ເທຣດຕາມ ຍອມຮັບຄວາມສ່ຽງໄດ້ ກໍໜ້າຈະມີກຳໄລເນາະ. ກໍຊ່ວງນີ້ກໍຖືວ່າ ສັງເກດຕະຫຼາດມື້ນີ້ກໍບໍ່ງາມເດ້ ເບິ່ງເດ້ທຸກຄົນເນາະ ບໍ່ງາມ ບໍ່ງາມຊ່ວງນີ້ນະ. ແຕ່ວ່າເຮົາຕາມແບບສະຫຼັບ ແລະ ໄຊເວໄດ້ ກໍໄດ້ວ່າມີກຳໄລເນາະ. ທຸກຄົນໄປເທຣດກໍ ຖ້າວ່າເປັນຕະຫຼາດເປັນແບບນີ້ກໍບໍ່ຄວນເຂົ້າເທຣດປານໃດ. ເຮັດໃຫ້ມັນເປັນເທຣດງາມໆ ຂາຂຶ້ນ ຂາຂຶ້ນ ຂາລົງ ຂາລົງນີ້ ໂອກາດຈະກຳໄລຫຼາຍກວ່າເນາະ. ແຕ່ວ່າຊ່ວງນີ້ມັນເປັນຊ່ວງໄຊເວ ຢ່າອັນຕະລາຍໜ້ອຍໜຶ່ງເນາະ. ມີກຳໄລປານນີ້ກໍໂອເຄລະ.